ນື່ອງໃນວາລະດິດຖີວັນຂຶ້ນປີໃໝ່ສາກົນ, ຄະນະທູຕານຸທູດທີ່ນະຄອນວຽງຈັນ ໄດ້ພາກັນໄປຖວາຍພະພອນໃຫ້ແກ່ພະບາດສົມເດັດພະເຈົ້າມະຫາຊີວິດ ເພື່ອຄວາມສຳເລັດໃນພະລາຊະບັນລັງ ແລະ ຄວາມຮັ່ງມີຂອງປະເທດ. ພະບາດສົມເດັດພະເຈົ້າມະຫາຊີວິດ ແລະ ພະອັກຄະມະເຫສີ ໄດ້ສະແດງຄວາມປາດຖະໜາດີຂອງທັງສອງພະອົງ ແລະ ຂອງປວງປະຊາຊາວລາວທຸກຖ້ວນໜ້າ ຕໍ່ຄະນະທູຕານຸທູດ ໄປເຖິງຫົວໜ້າຜູ້ປົກຄອງປະເທດອັນເປັນທີ່ເຄົາລົບຍິ່ງ ແລະ ເຖິງປະຊາຊົນຂອງປະເທດເຫຼົ່ານັ້ນ. ເຈົ້ານາຍຊັ້ນຜູ້ໃຫຍ່ຂອງລາວ ກໍໄດ້ໄປຮ່ວມກັບຄະນະທູຕານຸທູດໃນໂອກາດນີ້ເຊັ່ນກັນ. ພະບາດສົມເດັດພະເຈົ້າມະຫາຊີວິດໄດ້ມີພະລາຊະປາໄສມ່ວນຊື່ນກັບທ່ານເອກອັກຄະລາຊະທູດອາເມລິກາຢູ່ເປັນເວລາໜ້ອຍໜຶ່ງໃນໂອກາດນີ້ນຳ. ຕໍ່ມາໃນຍາມມື້ເຊົ້າ, ເຈົ້າຟ້າຊາຍໄດ້ສະເດັດຂຶ້ນເຮລິຄອບເຕີພ້ອມກັບຄະນະຜູ້ຕິດຕາມ ປະມານ 5 ນາທີໄປຍັງບ້ານກຽງ. ໜ່ວຍທະຫານກອງກຽດຕິຍົດທີ່ຂັບໄລ່ພວກສັດຕູອອກໄປຈາກບ້ານກຽງ ໄດ້ຖວາຍຄວາມເຄົາລົບຕໍ່ພະອົງ. ປະຊາຊົນນັບຮ້ອຍໄດ້ມາຕ້ອນຮັບພະອົງ ແລະ ຄະນະຜູ້ຕິດຕາມ, ຊຶ່ງມີພະນະທ່ານລັດຖະມົນຕີ ໂງ່ນ ຊະນະນິກອນ, ພະນະທ່ານລັດຖະມົນຕີ ແກ້ວ ວິພາກອນ, ພະນະທ່ານລັດຖະມົນຕີ ເຈົ້າສີສຸມັງ ສະເຫຼີມສັກ ແລະ ທ່ານນາຍພົນ ອ້ວນ ລາທິກຸນ ເສນາທິການກອງທັບ. ພິທີບາສີໄດ້ຈັດຂຶ້ນພາຍໃຕ້ຄ້າຍທະຫານ. ປະຊາຊົນບ້ານກຽງໄດ້ຖວາຍພະພອນແກ່ພະອົງ ແລະ ຄະນະຜູ້ຕິດຕາມ ໃນການມາຢ້ຽມຢາມສະພາບຄວາມເປັນຢູ່ຂອງໄພ່ຟ້າລາຊະດອນບ້ານນີ້. ເຈົ້າຊາຍໄດ້ຊົງມອບຜ້າເຫຼືອງ, ຢາຮັກສາໂລກ ແລະ ເຄື່ອງຮັບວິທະຍຸ. ທ່ານນາຍພົນສັງກໍຊ່ວຍແຈກຢາຍຢາຮັກສາໂລກດ້ວຍ. ທ່ານນາຍພັນເອກ ອາດ ສະພັນທອນ ຜູ້ບັງຄັບບັນຊາໜ່ວຍທະຫານນີ້ ໄດ້ອ່ານລາຍງານໃຫ້ພະອົງ ແລະ ຄະນະຜູ້ຕິດຕາມຊາບເຖິງສະຖານະການ. ຕໍ່ມາ, ພະອົງໄດ້ປະດັບຫຼຽນກາຄຳຊອບໃຫ້ແກ່ທ່ານນາຍພັນເອກ ອາດ, ທະຫານ ແລະ ພົນລະເຮືອນທີ່ຢືນແຖວຢູ່ ໃນການທີ່ໄດ້ຮັບໃຊ້ປະເທດຊາດ. ທີ່ເມືອງເຄິງ, ເຈົ້າຊາຍ ແລະ ຄະນະຜູ້ຕິດຕາມ ໄດ້ຊົງກວດເບິ່ງປືນໃຫຍ່, ລະເບີດ, ປືນມອກເຈ້, ລົດເກາະ, ປືນກົນ, ລູກປືນ ແລະ ເຄື່ອງອຸປະກອນຂອງທະຫານ, ຊຶ່ງທະຫານຂອງກອງທັບແຫ່ງຊາດຍຶດໄດ້ຈາກຝ່າຍຄອມມູນິດຄະນະປະເທດລາວ. ພະອົງໄດ້ສະເດັດມາທີ່ເມືອງວັງວຽງ ພ້ອມກັບຄະນະຜູ້ຕິດຕາມ. ທ່ານນາຍພົນກອງແລ ແລະ ທະຫານທີ່ຢູ່ພາຍໃຕ້ບັງຄັບບັນຊາ ໄດ້ຖວາຍການຕ້ອນຮັບ. ຕາມເສັ້ນທາງໄປຍັງເມືອງວັງວຽງ, ພະສົງໄດ້ສວດຊະຍັນໂຕອວຍພອນແດ່ພະອົງ ເຊັ່ນດຽວກັນກັບອົງພະລາຊະບິດາ ແລະ ຊົງຮັບເອົາດອກໄມ້ຈາກຜູ້ຍິງທີ່ຖວາຍແດ່ພະອົງ. ຫຼັງຈາກທີ່ໄດ້ຊົງພັກຜ່ອນຢູ່ໜ້ອຍໜຶ່ງ, ປະຊາຊົນ, ຂ້າລາຊະການ ແລະ ທະຫານທີ່ເມືອງວັງວຽງ ໄດ້ຈັດພິທີສູ່ຂວັນບາສີແດ່ພະອົງ ແລະ ຄະນະຜູ້ຕິດຕາມ. ພິທີນີ້ເປັນການສະແດງເຖິງຄວາມຈົງຮັກພັກດີຕໍ່ພະອົງ ເໜືອລົ້ນເກົ້າລົ້ນຂະໝ່ອມ. ຂ້າລາຊະການຜູ້ໃຫຍ່ໄດ້ເດີນທາງອອກກວດການໂຮງຮຽນ ແລະ ໂຮງພະຍາບານທີ່ໄດ້ສ້າງຂຶ້ນໃໝ່. ກ່ອນຈະຈາກເມືອງວັງວຽງ, ເຈົ້າຟ້າຊາຍໄດ້ຊົງມອບຫຼຽນກາຄຳຊອບໃຫ້ແກ່ທ່ານນາຍພົນກອງແລ ແລະ ພັນໂທສົມເພັດ, ນາຍ ແລະ ພົນທະຫານທີ່ຕໍ່ສູ້ສັດຕູຜູ້ລຸກລານຄອມມູນິດຄະນະປະເທດລາວ. ໃນການສະເດັດຢ້ຽມຢາມຂອງສົມເດັດເຈົ້າຟ້າຊາຍ ວົງສະຫວ່າງ ອົງມົງກຸດລາດກຸມານຄັ້ງນີ້ ເປັນການສະແດງອອກເຖິງອະທິປະໄຕ, ຄວາມເປັນອົງພະລາຊາ ແລະ ຄວາມເປັນອັນໜຶ່ງອັນດຽວກັນ ທີ່ເຕືອນໃຈຂ້າລາຊະການ, ທະຫານ ແລະ ປະຊາຊົນທັງຫຼາຍ ໃຫ້ລຳເລິກເຖິງລາດບັນລັງຂອງພະລາຊະອານາຈັກລາວ.